ະບາຍດີທ່ານຜູ້ຟັງທີ່ເຄົາລົບທຸກທ່ານ. ພົບກັບລາຍການວິທະຍຸພາກພາສາລາວ ສະຖານີວິທະຍຸ FEBC. ລາຍການ 30 ນາທີຕໍ່ໄປນີ້ ຫວັງວ່າຈະເປັນປະໂຫຍດຕໍ່ທ່ານຜູ້ຟັງໃນການດຳເນີນຊີວິດ. ເມື່ອທ່ານຜູ້ຟັງໄດ້ຕິດຕາມລາຍການນີ້, ທ່ານກໍຈະມີຄວາມຫວັງ, ມີຄວາມສຸກໃນການດຳເນີນຊີວິດ. ເຊີນທ່ານຜູ້ຟັງຕິດຕາມໄດ້ດັ່ງຕໍ່ໄປນີ້. ສຸກສະບາຍດີພໍ່ແມ່ພີ່ນ້ອງ ທ່ານຜູ້ຟັງທີ່ເຄົາລົບຮັກທຸກທ່ານ. ພົບກັນອີກເຊັ່ນເຄີຍກັບລາຍການຊີວິດນີ້ຍັງມີຄວາມຫວັງ. ຂ້າພະເຈົ້າ ພອນປະເສີດ ຜູ້ດຳເນີນລາຍການ ຍິນດີຕ້ອນຮັບທ່ານຜູ້ຟັງເຂົ້າສູ່ລາຍການຂອງພວກເຮົາ, ເຊິ່ງລາຍການຂອງພວກເຮົາເປັນລາຍການທີ່ມີຈຸດປະສົງເປົ້າໝາຍໃຫ້ກັບພີ່ນ້ອງປະຊາຊົນລາວທຸກໆທ່ານ ທີ່ຈະເຂົ້າໃຈຄວາມຈິງ, ຮູ້ຈັກຄວາມໝາຍແຫ່ງຊີວິດ, ຮູ້ຈັກຄຳຕອບໃນຊີວິດ, ທ່ານຜູ້ຟັງ. ແລ້ວກໍຊີວິດຂອງພວກເຮົານັ້ນກໍຈະເປັນຊີວິດທີ່ມີຄວາມປີຕິຍິນດີ, ຊີວິດທີ່ມີພະລັງ, ເປັນຊີວິດທີ່ປະສົບຜົນສຳເລັດ. ທ່ານຜູ້ຟັງທີ່ເຄົາລົບ, ໃນທີ່ຜ່ານມາ ລາຍການຂອງພວກເຮົານັ້ນໄດ້ນຳສະເໜີໃນຫຼາຍໆຫົວຂໍ້, ຫຼາຍໆພາກສ່ວນ, ເຊື່ອວ່າຈະໃຫ້ແງ່ຄິດ, ໃຫ້ພະພອນສຳລັບທ່ານຜູ້ຟັງ. ທີ່ຜ່ານມາພວກເຮົາໄດ້ນຳສະເໜີແລ້ວບາງຫົວຂໍ້ທີ່ບອກວ່າ ພວກເຮົາຈະປະກາດເປັນພະຍານເລື່ອງລາວຂອງອົງພະເຢຊູເຈົ້າ ໃຫ້ກັບຄົນທີ່ບໍ່ເຊື່ອວ່າໂລກນີ້ມີພະເຈົ້າໄດ້ແນວໃດ, ທ່ານຜູ້ຟັງ. ບາງຄົນບໍ່ເຊື່ອ, ບາງຄົນບໍ່ຍອມຮັບວ່າໂລກນີ້ມີພະເຈົ້າ, ພວກເຮົາຈະປະກາດແນວໃດ? ເຊິ່ງພວກເຮົາໄດ້ຮຽນຮູ້ນຳກັນແລ້ວ. ແລ້ວກໍມີບາງຫົວຂໍ້ທີ່ບອກວ່າ ພວກເຮົາຈະປະກາດຂ່າວປະເສີດເລື່ອງລາວຂອງພະເຢຊູເຈົ້າໃຫ້ກັບຄົນທີ່ເຊື່ອໃນທິດສະດີວິວັດທະນາການ. ພວກເຮົາຈະປະກາດໃຫ້ກັບເຂົາເຈົ້າໄດ້ແນວໃດ, ທ່ານຜູ້ຟັງ? ເຊື່ອວ່າໃນຂໍ້ເຫຼົ່ານັ້ນຈະໃຫ້ພະພອນ, ໃຫ້ແງ່ຄິດ, ໃຫ້ຄຳຕອບສຳລັບທ່ານຜູ້ຟັງ, ທ່ານຜູ້ຟັງ. ແລ້ວກໍມື້ນີ້ເອງ ພວກເຮົາຈະຮຽນຮູ້ໃນຫົວຂໍ້ໃໝ່ ເຊິ່ງກ່ຽວຂ້ອງກັບເລື່ອງການປະກາດຂ່າວປະເສີດ, ເຊິ່ງບອກວ່າ ພວກເຮົາຈະປະກາດຂ່າວປະເສີດກັບຜູ້ທີ່ເວົ້າວ່າ ທຸກໆສາສະໜາລ້ວນແຕ່ສອນໃຫ້ຄົນເປັນຄົນດີ. ພວກເຮົາຈະປະກາດໃຫ້ກັບເຂົາເຈົ້າໄດ້ແນວໃດ, ທ່ານຜູ້ຟັງ? ເພາະວ່າຄົນທີ່ບອກວ່າທຸກໆສາສະໜານັ້ນລ້ວນແຕ່ສອນໃຫ້ຄົນເປັນຄົນດີ, ຂໍພຽງແຕ່ພວກເຮົາເຊື່ອດີໆ ແລ້ວກໍດຳເນີນຊີວິດທີ່ດີໆ, ເຮັດໂຕໃຫ້ດີໆ, ບໍ່ວ່າເຊື່ອຫຍັງກໍດີທັງນັ້ນ, ທ່ານຜູ້ຟັງ. ນີ້ກໍຄືຄົນສ່ວນຫຼາຍເຂົາເຈົ້າມີແນວຄິດ, ມີມຸມມອງແບບນີ້, ກໍຄືວ່າທຸກໆສາສະໜາລ້ວນແຕ່ສອນຄົນເປັນຄົນດີ, ທ່ານຜູ້ຟັງ. ດັ່ງນັ້ນ ມື້ນີ້ພວກເຮົາຈະມີຄຳຕອບ, ທ່ານຜູ້ຟັງ, ໃຫ້ກັບຄົນທີ່ມີແນວຄິດ, ມີມຸມມອງປະເພດນີ້. ຊຶ່ງທຳອິດກໍຄືວ່າ ພວກເຮົາຍອມຮັບວ່າ ໃນຫຼັກການເຫດ ແລະ ຜົນກໍຄືວ່າ ທຸກໆສາສະໜາລ້ວນແຕ່ສອນໃຫ້ຄົນນັ້ນເຮັດຄວາມດີ, ທ່ານຜູ້ຟັງ. ແຕ່ອີກດ້ານໜຶ່ງ, ສິ່ງທີ່ກົງກັນຂ້າມກໍຄືວ່າ ແຕ່ຄວາມເຊື່ອໃນອົງພະເຢຊູເຈົ້າ ເປັນສິ່ງທີ່ມີຫຼາຍກວ່າສາສະໜາ, ທ່ານຜູ້ຟັງ, ກໍຄືວ່າເປັນສິ່ງທີ່ສຳຄັນກວ່າສາສະໜາ, ເພາະເປັນເລື່ອງຄວາມເຊື່ອຢ່າງແທ້ຈິງ. ຄວາມໝາຍກໍຄືວ່າ ເພາະຄຣິສຕຽນກໍຄື ເຊິ່ງຄົນທົ່ວໄປບອກວ່າສາສະໜາຄຣິດ ຫຼືວ່າຄຣິສຕະສາສະໜານັ້ນ ເປັນການເຊື່ອວາງໃຈໃນອົງພະເຢຊູເຈົ້າ ແລະ ນຳຄົນເຮົານັ້ນໄປເຖິງຄວາມລອດພົ້ນຢ່າງແທ້ຈິງ, ທ່ານຜູ້ຟັງ. ນີ້ກໍຄືຄຳຕອບ. ແລ້ວກໍໃນພະຄຣິດທຳຄຳພີກໍມີການຢັ້ງຢືນໄວ້ຢ່າງຊັດເຈນ, ທ່ານຜູ້ຟັງ. ຄວາມເຊື່ອຂອງພວກເຮົາທີ່ເຊື່ອໃນອົງພະເຢຊູເຈົ້ານັ້ນ, ພວກເຮົາກໍໄດ້ຮັບຄວາມລອດພົ້ນຈາກນະລົກບຶງໄຟ, ພວກເຮົາກໍໄດ້ຮັບຄວາມລອດພົ້ນຈາກຄວາມບາບ, ຈາກເວນກຳ. ເຊິ່ງໃນພະທຳເອເຟໂຊ ບົດທີ 2 ຂໍ້ທີ 8 ຂໍ້ທີ 9 ໄດ້ບອກວ່າ, ດ້ວຍວ່າຊຶ່ງເຈົ້າທັງຫຼາຍໄດ້ຖືກຊົງໂຜດໃຫ້ພົ້ນນັ້ນ, ກໍຍ້ອນພະຄຸນດ້ວຍທາງຄວາມເຊື່ອ. ສິ່ງເຫຼົ່ານີ້ບໍ່ແມ່ນພວກເຈົ້າເຮັດເອງ, ແຕ່ພະເຈົ້າຊົງປະທານໃຫ້. ຄວາມພົ້ນນັ້ນບໍ່ແມ່ນໄດ້ມາຍ້ອນການປະຕິບັດຂອງພວກເຈົ້າເອງ, ເພື່ອວ່າບໍ່ໃຫ້ຜູ້ໃດຜູ້ໜຶ່ງອວດໄດ້. ແມ່ນແລ້ວທ່ານຜູ້ຟັງ. ໃນພະຄຣິດທຳຄຳພີໄດ້ບອກຄວາມຈິງໃຫ້ພວກເຮົາເຫັນວ່າ ຄວາມລອດພົ້ນຈາກນະລົກບຶງໄຟມີຢ່າງແທ້ຈິງ, ທ່ານຜູ້ຟັງ. ຄວາມລອດພົ້ນຈາກຄວາມຕາຍຄັ້ງທີສອງນັ້ນມີແທ້ຈິງ, ແລ້ວກໍຄວາມລອດພົ້ນຈາກອຳນາດຂອງຜີມານຮ້າຍ, ຄວາມລອດພົ້ນຈາກເວນກຳ, ຈາກບາບກຳນັ້ນມີໄດ້ໂດຍອົງພະເຢຊູເຈົ້າ, ເມື່ອພວກເຮົາເຊື່ອວາງໃຈໃນອົງພະເຢຊູເຈົ້າ. ບໍ່ແມ່ນດ້ວຍການປະພຶດ, ບໍ່ແມ່ນດ້ວຍການປະຕິບັດຕາມຂໍ້ກຳນົດກົດເກນຂອງສາສະໜາ, ແຕ່ໂດຍຄວາມເຊື່ອ, ທ່ານຜູ້ຟັງ. ນີ້ກໍຄືຄຳຕອບ ເມື່ອພວກເຮົາໂອ້ລົມ, ເມື່ອພວກເຮົາສົນທະນາກັບຫຼາຍໆຄົນ ຫຼືວ່າຄົນທົ່ວໄປທີ່ເຂົ້າໃຈວ່າທຸກສາສະໜາລ້ວນແຕ່ສອນໃຫ້ຄົນເປັນຄົນດີ. ແມ່ນຢູ່, ທ່ານຜູ້ຟັງ, ແຕ່ວ່າ ສາສະໜາທີ່ຈະນຳຄົນໄປເຖິງຄວາມລອດພົ້ນນັ້ນ ກໍໂດຍຄວາມເຊື່ອວາງໃຈໃນອົງພະເຢຊູເຈົ້າ. ທ່ານຜູ້ຟັງ, ຂອບພະຄຸນພະເຈົ້າ. ນີ້ກໍຄືຄຳຕອບທີ່ສຳຄັນ ແລະ ຈຳເປັນສຳລັບມະນຸດທຸກຄົນ. ໃຫ້ພວກເຮົາເປີດໃຈຮັບເຊື່ອວາງໃຈໃນອົງພະເຢຊູເຈົ້າ, ພວກເຮົາກໍໄດ້ຮັບຄວາມລອດພົ້ນ. ເມື່ອພວກເຮົາໄດ້ຮັບຄວາມລອດພົ້ນແລ້ວ, ພວກເຮົາກໍດຳເນີນຊີວິດຢ່າງດີ, ຢ່າງຖືກຕ້ອງ, ຢູ່ໃນທາງຂອງພະເຈົ້າ, ຢູ່ໃນສິນລະທຳໄດ້, ທ່ານຜູ້ຟັງ. ກໍຄືວ່າພວກເຮົາເຊື່ອແລ້ວ, ພວກເຮົາໄດ້ຮັບຄວາມລອດພົ້ນແລ້ວ, ພວກເຮົາຮູ້ຈັກຈຸດໝາຍປາຍທາງຂອງພວກເຮົາໄດ້ເຂົ້າໃນແຜ່ນດິນສະຫວັນແລ້ວ. ການດຳເນີນຊີວິດໃນໂລກນີ້, ດຳເນີນຊີວິດຢ່າງບໍລິສຸດ. ຕໍ່ມາການດຳເນີນຊີວິດຂອງພວກເຮົາ ໃຫ້ດຳເນີນຊີວິດທີ່ດີນັ້ນ ເປັນໜ້າທີ່ຂອງພວກເຮົາ, ທ່ານຜູ້ຟັງ, ເປັນໜ້າທີ່ຮັບຜິດຊອບຂອງພວກເຮົາ ເພື່ອພວກເຮົາຈະໃຫ້ພະເຈົ້າໄດ້ຮັບກຽດໃນຊີວິດຂອງພວກເຮົາ ແລ້ວກໍເພື່ອຊີວິດຂອງພວກເຮົາຈະໄດ້ຮັບການອວຍພະພອນ ໃຫ້ເປັນຊີວິດທີ່ມີຄວາມສຸກ ແລ້ວກໍຊີວິດຂອງພວກເຮົານັ້ນກໍຈະບໍ່ໄດ້ຕົກຢູ່ໃນອັນຕະລາຍ, ບໍ່ໄດ້ຕົກຢູ່ໃນບັນຫາ, ທ່ານຜູ້ຟັງ. ຂອບພະຄຸນພະເຈົ້າ. ຂໍ້ທີສອງກໍຄືວ່າ ເມື່ອພວກເຮົາຈະໂອ້ລົມ ຫຼືວ່າສົນທະນາກັບຄົນທີ່ເຊື່ອວ່າທຸກໆສາສະໜາລ້ວນແຕ່ສອນໃຫ້ຄົນເປັນຄົນດີ, ຂໍພຽງແຕ່ເຊື່ອດີໆ, ທຸກຢ່າງກໍດີທັງນັ້ນ, ພວກເຮົາຈະຕອບເຂົາເຈົ້າແນວໃດ, ທ່ານຜູ້ຟັງ? ຄຳຕອບກໍຄືວ່າ ໃນດ້ານຫຼັກການແລ້ວ, ການຍອມຮັບທຸກໆສາສະໜາລ້ວນແຕ່ສອນໃຫ້ຄົນນັ້ນເຮັດດີ, ທ່ານຜູ້ຟັງ. ແຕ່ບໍ່ແມ່ນທຸກໆສາສະໜານັ້ນດີໝົດທຸກຢ່າງ, ທ່ານຜູ້ຟັງ. ໃນຄວາມໝາຍໃນວົງກວ້າງ, ທ່ານຜູ້ຟັງ, ຫຼືວ່າຄວາມໝາຍທົ່ວໄປກໍຄືວ່າທຸກໆສາສະໜານັ້ນສອນໃຫ້ເຮົານັ້ນເຮັດຄວາມດີ, ເຊິ່ງເປັນຈຸດປະສົງຂອງສາສະໜາທີ່ສອນໃຫ້ພວກເຮົາເຮັດດີ, ທ່ານຜູ້ຟັງ. ແຕ່ວ່າໃນຄວາມໝາຍໃນວົງແຄບ, ທ່ານຜູ້ຟັງ, ຄວາມໝາຍອີກດ້ານໜຶ່ງກໍຄືວ່າທຸກໆສາສະໜາບໍ່ແມ່ນສອນໃຫ້ຄົນເປັນຄົນດີໄດ້, ທ່ານຜູ້ຟັງ. ຕົວຢ່າງກໍຄືວ່າສາສະໜາຊາຕານ. ສາສະໜາຊາຕານນັ້ນເປັນສາສະໜາທີ່ໂຫດຮ້າຍປ່າເຖື່ອນ, ທ່ານຜູ້ຟັງ, ເຊິ່ງໃນອະດີດກໍຄືວ່າຕ້ອງໄດ້ຂ້າລູກຖວາຍໃຫ້ກັບຜີມານຊາຕານທີ່ເຂົາເຈົ້າເຊື່ອ, ທ່ານຜູ້ຟັງ, ເຊິ່ງເປັນສາສະໜາທີ່ເປັນຕາຢ້ານກົວ ແລະກໍຄວາມເຊື່ອຂອງເຂົາເຈົ້ານັ້ນກໍເປັນຕາໜ້າຢ້ານກົວ, ເຊິ່ງເປັນການຖວາຍດ້ວຍເລືອດຄົນ ຫຼືວ່າຂ້າຄົນມາຖວາຍບູຊາໃຫ້ກັບສາສະໜາຊາຕານ. ສະນັ້ນ ພວກເຮົາຈະບອກວ່າທຸກໆສາສະໜາສອນໃຫ້ຄົນເປັນຄົນດີ ມັນກໍບໍ່ໄດ້ຖືກຕ້ອງ, ເພາະວ່າບາງສາສະໜາກໍບໍ່ແມ່ນສາສະໜາທີ່ດີ, ທ່ານຜູ້ຟັງ. ແລ້ວກໍສິ່ງທີສາມກໍຄືວ່າ ພວກເຮົາຈະໂອ້ລົມກັບຜູ້ທີ່ບອກວ່າທຸກໆສາສະໜານັ້ນລ້ວນແຕ່ສອນໃຫ້ຄົນເປັນຄົນດີແນວໃດ? ກໍຄືຂໍ້ທີສາມ, ການທີ່ພວກເຮົາເຊື່ອວາງໃຈໃນອົງພະເຢຊູເຈົ້ານັ້ນ ບໍ່ແມ່ນການນັບຖືສາສະໜາ, ທ່ານຜູ້ຟັງ. ບໍ່ແມ່ນການປ່ຽນສາສະໜາ ຫຼືວ່າເປັນການນັບຖືສາສະໜາ, ບໍ່ແມ່ນແນວນັ້ນ. ເພາະວ່າຫຍັງ, ທ່ານຜູ້ຟັງ? ເພາະວ່າຜູ້ທີ່ກໍ່ຕັ້ງສາສະໜານັ້ນ ພວກເຮົາເອີ້ນວ່າສາສະດາ, ເຊິ່ງເປັນຜູ້ທີ່ກໍ່ຕັ້ງສາສະໜາຕ່າງໆ, ເຊິ່ງພວກເຮົາຮູ້ຈັກກັນດີກໍຄືວ່າສາສະດານັ້ນເອງ ຫຼືວ່າຜູ້ນຳສາສະໜາ. ເປັນຜູ້ກໍ່ຕັ້ງ, ເປັນຜູ້ສອນຄົນ, ແຕ່ບໍ່ສາມາດຊ່ອຍໃຫ້ຄົນນັ້ນໄດ້ຮັບຄວາມລອດພົ້ນໄດ້ຢ່າງຊັດເຈນ, ທ່ານຜູ້ຟັງ. ມະນຸດຈະຊ່ອຍມະນຸດໃຫ້ລອດພົ້ນບໍ່ໄດ້, ທ່ານຜູ້ຟັງ, ເພາະວ່າມະນຸດທຸກຄົນນັ້ນເປັນຄົນບາບ. ພະຄຣິດທຳຄຳພີກໍໄດ້ເປີດເຜີຍຄວາມຈິງຂອງມະນຸດໃຫ້ພວກເຮົາໄດ້ຮູ້. ໃນພະທຳໂຣມບົດທີ 3 ຂໍ້ທີ 27 ໄດ້ບອກວ່າ, ເມື່ອເປັນຢ່າງນັ້ນແລ້ວ, ເຮົາຈະເອົາອັນໃດມາອວດກໍໝົດຫົນທາງ, ຈະອ້າງຫຼັກອັນໃດກໍໝົດຫົນທາງ, ຈະອ້າງຫຼັກການປະຕິບັດຕາມກົດບັນຍັດຫຼື? ບໍ່ແມ່ນດອກ, ແຕ່ຕ້ອງອ້າງຫຼັກຂອງຄວາມເຊື່ອ. ແມ່ນແລ້ວທ່ານຜູ້ຟັງ. ຫຼັກການຂອງສາສະໜາ ຫຼືວ່າຄຳສອນຕາມກົດບັນຍັດ ຫຼືວ່າການຢູ່ໃນສິນກິນໃນທຳ ກໍບໍ່ແມ່ນຄຳຕອບຂອງຊີວິດຂອງມະນຸດທີ່ຈະໄດ້ຮັບຄວາມລອດພົ້ນ, ທ່ານຜູ້ຟັງ. ພວກເຮົາຕ້ອງອ້າງຫຼັກຄວາມເຊື່ອ ກໍຄືເຊື່ອວາງໃຈໃນອົງພະເຢຊູເຈົ້າ. ສາສະໜານັ້ນເປັນການຊີ້ໃຫ້ພວກເຮົາເຫັນວ່າບາບແມ່ນຫຍັງ, ທ່ານຜູ້ຟັງ, ຄວາມບາບ ຫຼືວ່າການລະເມີດເປັນແນວໃດ. ຍົກຕົວຢ່າງໃຫ້ທ່ານຜູ້ຟັງໄດ້ເຫັນຮູບພາບກໍຄືວ່າ ຫາກພວກເຮົາໄປໂຮງໝໍ, ທ່ານຜູ້ຟັງ, ຈະໄດ້ຜ່ານການເອັກຊະເຣ ຫຼືວ່າສ່ອງໄຟຟ້າ, ທ່ານຜູ້ຟັງ. ການເອັກຊະເຣ ຫຼືວ່າການສ່ອງໄຟຟ້ານັ້ນ ເປັນການວິນິດໄສ ຫຼືວ່າກວດພົບວ່າ ລະບົບກະດູກ, ໂຄງສ້າງ ຫຼືວ່າຮ່າງກາຍຂອງພວກເຮົານັ້ນຜິດປົກກະຕິບ່ອນໃດ, ສາມາດວິເຄາະໄດ້, ທ່ານຜູ້ຟັງ. ແຕ່ການເອັກຊະເຣ ຫຼືວ່າການສ່ອງໄຟຟ້ານັ້ນ ບໍ່ແມ່ນການປິ່ນປົວໃຫ້ດີ, ແຕ່ເປັນການວິເຄາະເທົ່ານັ້ນ, ທ່ານຜູ້ຟັງ. ເຊັ່ນດຽວກັນ, ສາສະໜາ ຫຼືວ່າຫຼັກຄຳສອນນັ້ນ ເຮັດໃຫ້ພວກເຮົາຮູ້ວ່າບາບແມ່ນຫຍັງ, ສິ່ງໃດຊຶ່ງເປັນຄວາມຜິດ, ສິ່ງໃດເປັນສິ່ງທີ່ບໍ່ຖືກຕ້ອງ, ແຕ່ບໍ່ໄດ້ເປັນການປິ່ນປົວຄວາມບາບ ຫຼືວ່າ ລຶບລ້າງຄວາມບາບ. ສ່ວນຄວາມເຊື່ອຂອງຄຣິສຕຽນກໍຄືເຊື່ອວາງໃຈໃນອົງພະເຢຊູເຈົ້າ ຜູ້ຊົງເປັນພະເຈົ້າ. ຄຳວ່າພະເຢຊູໝາຍເຖິງ ຄຳວ່າພະເຢຊູ ເຊິ່ງແປວ່າພະຜູ້ຊ່ວຍມະນຸດໃຫ້ລອດພົ້ນ, ທ່ານຜູ້ຟັງ. ດັ່ງນັ້ນ, ພະຜູ້ຊ່ວຍໃຫ້ລອດພົ້ນກໍຊ່ວຍທຸກຄົນໃຫ້ລອດພົ້ນໄດ້. ມະນຸດທຸກຄົນທຸກຍຸກສະໄໝກໍໄດ້ຮັບຄວາມລອດພົ້ນ. ຍົກຕົວຢ່າງ, ຜູ້ເປັນແພດເປັນໝໍກໍປິ່ນປົວຮັກສາຄົນທີ່ເຈັບປ່ວຍ, ຄົນທີ່ເປັນໂລກໄພໄຂ້ເຈັບ. ເຊັ່ນດຽວກັນ, ອົງພະເຢຊູເຈົ້າ, ພະຜູ້ຊ່ວຍໃຫ້ລອດພົ້ນ, ກໍຊ່ວຍຊີວິດມະນຸດໃຫ້ລອດພົ້ນໄດ້. ທ່ານຜູ້ຟັງທີ່ເຄົາລົບ, ພວກເຮົາຈະປະກາດເປັນພະຍານໃຫ້ກັບຄົນທີ່ບອກວ່າທຸກໆສາສະໜາສອນໃຫ້ຄົນເປັນຄົນດີໄດ້ແນວໃດ. ໃຫ້ພວກເຮົາມາໂອ້ລົມກັນໃນຂໍ້ຕໍ່ໄປກໍຄືວ່າ ການເປັນຄົນດີ, ການເຮັດຄວາມດີນັ້ນເປັນໜ້າທີ່ຂອງມະນຸດທຸກຄົນ, ທ່ານຜູ້ຟັງ, ແລ້ວກໍເປັນຈິດສຳນຶກພາຍໃນຂອງມະນຸດທຸກຄົນ, ກໍຄືວ່າຈິດໃຕ້ສຳນຶກຂອງພວກເຮົານັ້ນມີການຮຽກຮ້ອງໃຫ້ພວກເຮົານັ້ນປະພຶດສິ່ງທີ່ດີ, ເຮັດແຕ່ສິ່ງທີ່ດີ, ເຊິ່ງເປັນຫຼັກການຈິດສຳນຶກທີ່ຄວນປະຕິບັດ. ບໍ່ມີຈິດສຳນຶກຂອງຜູ້ໃດທີ່ບອກວ່າໃຫ້ເຮັດຊົ່ວ ແລ້ວກໍມີຄວາມສຸກ, ບໍ່ແມ່ນແນວນັ້ນ. ແຕ່ວ່າຈິດສຳນຶກຂອງພວກເຮົາແຕ່ລະຄົນຮູ້ວ່າສິ່ງໃດຖືກ, ສິ່ງໃດຜິດ. ການຂ້າຄົນເປັນສິ່ງທີ່ຜິດ, ທ່ານຜູ້ຟັງ, ການຂີ້ລັກມັກຈົກເປັນສິ່ງທີ່ຜິດ, ຈິດສຳນຶກກໍບອກແລ້ວ. ສະນັ້ນ, ອີກດ້ານໜຶ່ງກໍຄືວ່າ ການສ້າງຄຸນງາມຄວາມດີ, ການເຮັດຄວາມດີນັ້ນ ບໍ່ໄດ້ສາມາດຊ່ອຍມະນຸດໃຫ້ລອດພົ້ນໄດ້, ເພາະວ່າການເຮັດຄຸນງາມຄວາມດີຂອງມະນຸດນັ້ນມີຄວາມຈຳກັດ, ບໍ່ໄດ້ເຖິງເປົ້າໝາຍຂອງພະເຈົ້າ. ພວກເຮົາເຄີຍໄດ້ຍິນເລື້ອຍໆ ປະໂຫຍກທີ່ບອກວ່າ ເຮັດດີໄດ້ດີ, ເຮັດຊົ່ວໄດ້ຊົ່ວ, ແມ່ນບໍ່ທ່ານຜູ້ຟັງ? ອັນນັ້ນເປັນຄຳເວົ້າທີ່ສອດຄ່ອງຖືກຕ້ອງ, ແຕ່ວ່າມີຫຼາຍໆຄົນ ເຊິ່ງເປັນຄົນທົ່ວໄປ ກໍຄືວ່າເຮັດທັງຄວາມດີ, ເຮັດທັງຄວາມຊົ່ວ, ແລ້ວຈະໄດ້ຫຍັງທ່ານຜູ້ຟັງ? ດັ່ງນັ້ນ, ການເຮັດຄວາມດີນັ້ນເປັນໜ້າທີ່ຂອງມະນຸດທຸກຄົນ ທີ່ພວກເຮົາຕ້ອງເຮັດດີ. ແຕ່ວ່າພວກເຮົານັ້ນມີຄວາມຈຳກັດ, ທ່ານຜູ້ຟັງ, ໃນຄວາມເປັນຈິງ, ໃນຄວາມອ່ອນແອ ຫຼືວ່າໃນຄວາມຈຳກັດຂອງຄົນເຮົາ. ຄົນເຮົານັ້ນຮູ້ວ່າສິ່ງນັ້ນເປັນສິ່ງທີ່ດີ, ແຕ່ຄົນສ່ວນຫຼາຍແລ້ວບໍ່ສາມາດເຮັດໄດ້, ທ່ານຜູ້ຟັງ. ຮູ້ວ່າສິ່ງດີ ແຕ່ເຮັດບໍ່ໄດ້, ເຊິ່ງເປັນຄວາມຈຳກັດຂອງຄົນເຮົາ, ເປັນຄວາມຈຳກັດຂອງມະນຸດເຮົາ, ທ່ານຜູ້ຟັງ. ໃນພະຄຣິດທຳຄຳພີ ໃນພະທຳໂຣມບົດທີ 7 ຂໍ້ທີ 18 ໄດ້ກ່າວໄວ້ວ່າ, ເພາະເຮົາຮູ້ວ່າໃນຕົວເຮົາ ຄືໃນສັນດານມະນຸດນັ້ນ ບໍ່ມີການດີຈັກຢ່າງຢູ່ນຳ, ເຖິງແມ່ນວ່າການຢາກເຮັດດີມີຢູ່ໃນຕົວເຮົາ, ແຕ່ເຮົາກໍບໍ່ສາມາດເຮັດດີໄດ້. ແມ່ນແລ້ວທ່ານຜູ້ຟັງ, ອາຈານໂປໂລ ເຊິ່ງເປັນຜູ້ຂຽນພະຄຣິດທຳຄຳພີໃນພະທຳໂຣມ, ເພິ່ນກໍບອກຄວາມຈິງຂອງມະນຸດເຮົາ ເຊິ່ງມີຄວາມຈຳກັດ ກໍຄືວ່າ ຈິດໃຈຂອງພວກເຮົາຢາກເຮັດດີ, ແຕ່ເຮັດບໍ່ໄດ້. ສິ່ງທີ່ພວກເຮົາບໍ່ຢາກເຮັດ, ແຕ່ວ່າພວກເຮົາພັດໄປເຮັດ. ແລ້ວກໍພວກເຮົາຈະເຫັນວ່າໃນໂລກນີ້ມີຫຼາຍຄວາມເຊື່ອ, ມີຫຼາຍສາສະໜາ, ບັນທັດຖານ ຫຼືວ່າລະດັບຂອງການປະພຶດ ຫຼືວ່າມາດຕະຖານຂອງຄວາມດີຂອງແຕ່ລະສາສະໜານັ້ນກໍມີແຕກຕ່າງກັນໄປ, ທ່ານຜູ້ຟັງ. ເຊິ່ງໃນຄວາມເຊື່ອຂອງຄຣິສຕຽນກໍຄືວ່າຄວາມຊອບທຳນັ້ນເປັນສິ່ງທີ່ສູງສົ່ງ, ເປັນສິ່ງທີ່ສຳຄັນ. ມະນຸດບໍ່ສາມາດສ້າງຄຸນງາມຄວາມດີ ຫຼືວ່າປະພຶດດີ, ເຮັດດີ ເພື່ອຈະເປັນຄົນຊອບທຳໄດ້, ເພາະວ່າເປັນຄວາມຊອບທຳຂອງພະເຈົ້າ. ດັ່ງນັ້ນ, ຫາກພວກເຮົາຢາກເປັນຄົນຊອບທຳ, ພວກເຮົາຕ້ອງຮັບຄວາມຊອບທຳຈາກພະເຈົ້າເທົ່ານັ້ນ. ທ່ານຜູ້ຟັງ, ຂອບພະຄຸນພະເຈົ້າ. ແຕ່ວ່າບາງຄວາມເຊື່ອ, ບາງສາສະໜາ, ເຂົາເຈົ້າຈະອະທິບາຍເຖິງມາດຕະຖານຄຸນງາມຄວາມດີ ກໍຄືວ່າ ພຽງແຕ່ບໍລິຈາກ, ພຽງແຕ່ຖວາຍ, ພຽງແຕ່ເຮັດບຸນກຸສົນຫຼາຍໆ ກໍຈະເປັນຄົນດີ. ເຊິ່ງຄວາມເຊື່ອນີ້ກໍຈະຂັດກັບຫຼາຍໆຄວາມເຊື່ອ, ຫຼາຍໆສາສະໜາເຊັ່ນດຽວກັນ. ທ່ານຜູ້ຟັງທີ່ເຄົາລົບ, ມື້ນີ້ພວກເຮົາກຳລັງຮັບພະພອນນຳກັນໃນຫົວຂໍ້ທີ່ບອກວ່າ ພວກເຮົາຈະປະກາດຂ່າວປະເສີດ, ພວກເຮົາຈະເປັນພະຍານກັບຄົນທີ່ບອກວ່າທຸກໆສາສະໜາລ້ວນແຕ່ສອນໃຫ້ຄົນເປັນຄົນດີໄດ້ແນວໃດ. ໃຫ້ພວກເຮົາມາພັກຟັງເພງຈາກລາຍການຂອງພວກເຮົາກ່ອນຈັກໜຶ່ງສຽງເພງ, ແລ້ວພວກເຮົາຈຶ່ງມາຮັບຟັງນຳກັນອີກວ່າ ພວກເຮົາຈະຕອບກັບເຂົາເຈົ້າໄດ້ແນວໃດໃນຊ່ວງຕໍ່ໄປ. ຢູ່ໃນໂລກນີ້ ທຸກຄົນຊອກຫາທາງໄປ ມີຫຼາກຫຼາຍເສັ້ນທາງໃຫ້ເຮົາເລືອກເດີນ ແຕ່ບໍ່ເຄີຍໄດ້ພົບຄວາມສຸກລົ້ນພາຍໃນ ສິ່ງທີ່ໄດ້ມານັ້ນມີແຕ່ຄວາມວ່າງເປົ່າ. ຄວາມຈິງທີ່ເຮົານັ້ນຍັງອາດບໍ່ເຄີຍຮູ້ ວ່າທີ່ມີຢູ່ໄດ້ສ້າງມາເພື່ອຫຼອກຕົວເອງ. ແຕ່ຄວາມຈິງທີ່ແທ້ ພະເຈົ້ານັ້ນເປັນຜູ້ສ້າງ ຈຶ່ງບໍ່ມີທາງທີ່ພວກເຮົາຈະສ້າງພະອົງ. ຄວາມບາບທີ່ມີນັ້ນມັນປິດກັ້ນເຮົາໄວ້ ມັນທຳໃຫ້ພວກເຮົາບໍ່ຮູ້ຄວາມຈິງ. ແຕ່ພະເຢຊູບອກໄວ້ ພະອົງນັ້ນເປັນທາງນັ້ນ ເປັນແສງສະຫວ່າງ ເປັນຊີວິດ ແລະ ເປັນຄວາມຈິງ ເປັນທຸກສິ່ງທີ່ເຮົານັ້ນຕ້ອງການ ເປັນທຸກຢ່າງທີ່ເຮົານັ້ນຢາກມີ. ມາບັດນີ້ ພວກເຮົາຈຶ່ງຮູ້ຄວາມຈິງ ຈຶ່ງຍອມຮັບເອົາພະອົງມາເປັນຜູ້ນຳທາງ ແລ້ວທຸກຢ່າງຊີວິດເຮົາມີແຕ່ຄວາມຈິງ. ຄວາມບາບທີ່ມີນັ້ນມັນປິດກັ້ນເຮົາໄວ້ ມັນທຳໃຫ້ພວກເຮົາບໍ່ເຫັນຄວາມຈິງ. ແຕ່ພະເຢຊູບອກໄວ້ ພະອົງນັ້ນເປັນທາງນັ້ນ ເປັນແສງສະຫວ່າງ ເປັນຊີວິດ ແລະ ເປັນຄວາມຈິງ ເປັນທຸກສິ່ງທີ່ເຮົານັ້ນຕ້ອງການ ເປັນທຸກຢ່າງທີ່ເຮົານັ້ນຢາກມີ. ແມ່ນແລ້ວ, ອົງພະເຢຊູເຈົ້າຊົງເປັນພະຜູ້ສ້າງ, ພະອົງຊົງເປັນທາງນັ້ນ, ເປັນຄວາມຈິງ, ເປັນຊີວິດ. ພະເຢຊູເຈົ້ານຳພວກເຮົາໄປເຖິງແຜ່ນດິນສະຫວັນ. ໃຫ້ພວກເຮົາເຊື່ອວາງໃຈໃນອົງພະເຢຊູເຈົ້າ ເປັນຜູ້ນຳໃນຊີວິດຂອງພວກເຮົາ, ແລ້ວຊີວິດຂອງພວກເຮົານັ້ນກໍຈະໄດ້ຮັບຄວາມລອດພົ້ນ ແລ້ວກໍເປັນຊີວິດທີ່ມີຄວາມໝາຍ, ໄດ້ຮູ້ຈັກກັບຄວາມຈິງ, ດັ່ງບົດເພງທີ່ພວກເຮົາໄດ້ຟັງໄປແລ້ວນັ້ນ. ທ່ານຜູ້ຟັງທີ່ເຄົາລົບ, ມື້ນີ້ພວກເຮົາກຳລັງຮັບຟັງ, ກຳລັງຮັບພະພອນນຳກັນໃນຫົວຂໍ້ທີ່ບອກວ່າ ພວກເຮົາຈະປະກາດເປັນພະຍານຂ່າວປະເສີດເລື່ອງລາວຂອງອົງພະເຢຊູເຈົ້າໃຫ້ກັບຄົນທີ່ເຊື່ອວ່າ ທຸກໆສາສະໜາລ້ວນແຕ່ສອນໃຫ້ຄົນເປັນຄົນດີ, ທຸກໆສາສະໜາລ້ວນແຕ່ດີ, ພວກເຮົາຂໍພຽງເຊື່ອດີໆ, ທຸກຢ່າງກໍຈະດີເອງ. ພວກເຮົາຈະໂອ້ລົມຕອບສະໜອງກັບເຂົາເຈົ້າໄດ້ແນວໃດ, ທ່ານຜູ້ຟັງ? ໃຫ້ພວກເຮົາມາຮຽນຮູ້ນຳກັນຕໍ່ ໃນຄວາມຄິດໃນທັດສະນະທີ່ບອກວ່າ ເຊື່ອຫຍັງກໍດີແລ້ວ, ຂໍພຽງແຕ່ເຊື່ອດີໆ, ທ່ານຜູ້ຟັງ. ໃນທັດສະນະນີ້ ພວກເຮົາອາດຈະເຂົ້າໃຈ, ເຊິ່ງບາງຄົນກໍບອກວ່າ ເຊື່ອຫຍັງກໍດີຄືກັນຫັ້ນແຫຼະ, ທຸກສາສະໜາກໍດີ, ຂໍພຽງແຕ່ພວກເຮົາເຊື່ອດີໆ, ທຸກຢ່າງກໍດີນັ້ນແຫຼະ. ອັນນີ້ຄືຄວາມຄິດຂອງເຂົາເຈົ້າ, ທ່ານຜູ້ຟັງ. ສະນັ້ນໃຫ້ພວກເຮົາມາຄົ້ນຫາຄຳຕອບນຳກັນ ກໍຄືວ່າ ການທີ່ບອກວ່າເຊື່ອຫຍັງກໍດີ ຄົນທີ່ເວົ້າແນວນີ້ກໍຄືວ່າເປັນຄົນທີ່ເປີດກວ້າງ ຍອມຮັບທຸກໆສາສະໜາ. ແຕ່ວ່າຫຼັກການເຫດແລະຜົນແລ້ວກໍຄືວ່າ ຍົກຕົວຢ່າງທ່ານຜູ້ຟັງ, ຢາປົວພະຍາດທຸກໆຊະນິດກໍເປັນຢາທີ່ດີທ່ານຜູ້ຟັງ, ແຕ່ການກິນຢານັ້ນຕ້ອງຖືກຕ້ອງ ຫຼືວ່າສອດຄ່ອງກັບປະເພດ ຫຼືວ່າໂລກໄພໄຂ້ເຈັບທີ່ພວກເຮົາເປັນ ທ່ານຜູ້ຟັງ. ບາງຄົນເຈັບຫົວ ແຕ່ວ່າເອົາຢາແດງມາທາກໍບໍ່ໄດ້. ບາງຄົນເປັນໄຂ້ ແຕ່ວ່າກິນຢາແກ້ເຈັບທ້ອງມັນກໍບໍ່ໄດ້ທ່ານຜູ້ຟັງ. ດັ່ງນັ້ນ ຢາກໍຕ້ອງຖືກກັບໂລກໄພໄຂ້ເຈັບ. ຖ້າເປັນໄຂ້ກໍຕ້ອງກິນຢາລົດໄຂ້, ຖ້າເຈັບກະເພາະກໍຕ້ອງກິນຢາດີກະເພາະ. ສະນັ້ນມັນກໍຕ້ອງແຕກຕ່າງກັນໄປທ່ານຜູ້ຟັງ. ດັ່ງນັ້ນ ຢາແຕ່ລະຊະນິດກໍຕ້ອງສອດຄ່ອງກັບໂລກໄພໄຂ້ເຈັບ, ບໍ່ດັ່ງນັ້ນກໍຈະເປັນອັນຕະລາຍເຖິງຂັ້ນເສຍຊີວິດໄດ້. ເຊັ່ນດຽວກັນທ່ານຜູ້ຟັງທີ່ເຄົາລົບ, ມະນຸດທີ່ເປັນຄົນບາບກໍຕ້ອງ ໄດ້ຮັບການອະໄພບາບ. ມະນຸດທີ່ຕ້ອງການຄວາມລອດພົ້ນກໍຕ້ອງເພິ່ງພາພະຜູ້ຊ່ອຍໃຫ້ລອດພົ້ນ, ເຊິ່ງກໍຄືອົງພະເຢຊູເຈົ້າ ທີ່ມາຕາຍແທນບາບຂອງມະນຸດທຸກຄົນຢູ່ເທິງໄມ້ກາງແຂນ. ພະອົງຖືກຝັງໄວ້ໃນອຸບໂມງຝັງສົບ. ມື້ສາມຖ້ວນກໍຄືວັນອາທິດຕອນເຊົ້າ, ພະອົງຊົງເປັນຄືນຈາກຄວາມຕາຍ, ເປັນການຢັ້ງຢືນວ່າພະເຢຊູເຈົ້າຊົງໄຖ່ບາບມະນຸດສຳເລັດສົມບູນ. ພະອົງຊົງມີໄຊຊະນະເໜືອຄວາມຕາຍ. ທຸກຄົນທີ່ເຊື່ອວາງໃຈໃນອົງພະເຢຊູເຈົ້າກໍມີໄຊຊະນະເໜືອຄວາມຕາຍຄັ້ງທີສອງໃນນະລົກບຶງໄຟ. ທຸກຄົນທີ່ເຊື່ອວາງໃຈໃນອົງພະເຢຊູເຈົ້າກໍມີຊີວິດໃໝ່, ເປັນຊີວິດທີ່ມີຖານະໃໝ່, ເປັນຊີວິດທີ່ໄດ້ເຂົ້າໃນແຜ່ນດິນສະຫວັນ. ທ່ານຜູ້ຟັງ, ນີ້ກໍຄືຄຳຕອບ. ທ່ານຜູ້ຟັງທີ່ເຄົາລົບ, ອີກຂໍ້ໜຶ່ງກໍຄືວ່າ ພວກເຮົາຈະໄດ້ຍິນເລື້ອຍໆວ່າ ເຊື່ອສາສະໜາຫຍັງກໍດີຫັ້ນແຫຼະ, ບໍ່ຕ້ອງຄິດຫຼາຍ, ບໍ່ຕ້ອງເຮັດໃຫ້ຫຍຸ້ງຍາກສັບສົນ, ຂໍພຽງແຕ່ພວກເຮົາເຊື່ອດີໆ, ເຮັດດີໆແລ້ວກໍຈະດີເອງ. ກໍຄືວ່າ ຫາກພວກເຮົາເຊື່ອສາສະໜາອັນໃດກໍແລ້ວແຕ່, ຂໍໃຫ້ພວກເຮົາເຊື່ອດີໆ, ດຳເນີນຊີວິດດີໆ, ທຸກຢ່າງກໍຈະດີໄປເອງ. ສະນັ້ນໃຫ້ທ່ານຜູ້ຟັງພິຈາລະນາເບິ່ງຊີວິດຂອງຕົນເອງ ກໍຄືວ່າ ຕັ້ງແຕ່ອະດີດຈົນເຖິງປັດຈຸບັນນີ້ ພວກເຮົາ ຫຼືວ່າທ່ານຜູ້ຟັງ, ທ່ານຜູ້ຟັງມີຄວາມໝັ້ນໃຈໃນຄວາມລອດພົ້ນຂອງຕົນເອງຫຼືບໍ່? ກໍຄືວ່າ ທ່ານຜູ້ຟັງໝັ້ນໃຈຈັກເປີເຊັນວ່າຕົນເອງນັ້ນຈະບໍ່ໄດ້ຕົກນະລົກບຶງໄຟ, ຕົນເອງນັ້ນເປັນຄົນຊອບທຳ ຈະໄດ້ເຂົ້າໃນແຜ່ນດິນສະຫວັນ ໂດຍການກະທຳ ຫຼືວ່າໂດຍຄວາມເຊື່ອຂອງທ່ານຜູ້ຟັງໃນສາສະໜາທີ່ທ່ານຜູ້ຟັງຍຶດຖືນັ້ນ. ດັ່ງນັ້ນທ່ານຜູ້ຟັງທີ່ເຄົາລົບ, ພະຄຣິສຕະທຳຄຳພີໄດ້ເປີດເຜີຍຄວາມຈິງກໍຄືວ່າ ຄົນທີ່ເຊື່ອວາງໃຈໃນຂ່າວປະເສີດກໍໄດ້ຮັບຄວາມລອດພົ້ນ, ທ່ານຜູ້ຟັງ, ເມື່ອຕ້ອນຮັບເຊື່ອວາງໃຈໃນອົງພະເຢຊູເຈົ້າ. ດັ່ງນັ້ນຂໍ້ສຸດທ້າຍພວກເຮົາຈະສະຫຼຸບນຳກັນກໍຄືວ່າ ພວກເຮົາຈະເລືອກສາສະໜາແນວໃດ, ທ່ານຜູ້ຟັງ? ເມື່ອພວກເຮົາຮູ້ວ່າທຸກສາສະໜານັ້ນລ້ວນແຕ່ສອນໃຫ້ຄົນເປັນຄົນດີ, ແລ້ວສາສະໜາໃດລະທີ່ຈະຊ່ອຍເຫຼືອພວກເຮົາໃຫ້ໄດ້ຮັບຄວາມລອດພົ້ນຈາກນະລົກບຶງໄຟ? ຊ່ອຍເຫຼືອພວກເຮົາໃຫ້ບໍ່ເປັນຄົນບາບ, ໃຫ້ພວກເຮົາເປັນຄົນຊອບທຳ. ສິ່ງທຳອິດໃຫ້ພວກເຮົາຄິດຕຶກຕອງ ແລ້ວກໍພິຈາລະນາກໍຄືວ່າ ເລີ່ມຕົ້ນຈາກສາສະໜາທີ່ມະນຸດເປັນຜູ້ຕັ້ງຂຶ້ນ, ເປັນຜູ້ກໍ່ຕັ້ງຂຶ້ນ ຫຼືວ່າເປັນຜູ້ລິເລີ່ມ, ທ່ານຜູ້ຟັງ, ຄືສອນໃຫ້ຄົນນັ້ນເປັນຄົນດີ. ແຕ່ຄວາມດີນັ້ນບໍ່ສາມາດຊ່ອຍມະນຸດໃຫ້ລອດພົ້ນໄດ້. ຄຳສອນໃນສາສະໜານັ້ນເຮັດໃຫ້ເຮົາຮູ້ສຶກສະບາຍໃຈເທົ່ານັ້ນ. ໃຫ້ພວກເຮົາລະມັດລະວັງຢູ່ໃນສິນ, ກິນໃນທຳ, ດຳເນີນຊີວິດຢ່າງເຂັ້ມງວດເທົ່ານັ້ນ, ແຕ່ບໍ່ໄດ້ເປັນຫຼັກປະກັນໃຫ້ພວກເຮົາໄດ້ຮັບຄວາມລອດພົ້ນ, ບໍ່ໄດ້ເປັນຫຼັກປະກັນໃຫ້ພວກເຮົາໝັ້ນໃຈໃນຄວາມລອດພົ້ນ. ເຊິ່ງຄົນທີ່ເຊື່ອໃນສາສະໜາຕ່າງໆນັ້ນກໍຍັງແລ້ວແຕ່ເວນແຕ່ກຳ, ແລ້ວແຕ່ໂຊກຊະຕາ, ແລ້ວແຕ່ບຸນວາສະໜາວ່າຈະໄດ້ໄປສະຫວັນຫຼືບໍ່ໄດ້ໄປ, ເຊິ່ງເປັນສິ່ງທີ່ບໍ່ແນ່ບໍ່ນອນ, ທ່ານຜູ້ຟັງ. ດັ່ງນັ້ນ, ໃຫ້ທ່ານຜູ້ຟັງຈົ່ງເລືອກຄວາມເຊື່ອທີ່ພະເຈົ້າຊົງເປີດເຜີຍ ຫຼືວ່າສາສະໜາທີ່ພະເຈົ້າຊົງເປີດເຜີຍ, ນັ້ນກໍຄືຄວາມເຊື່ອຂອງຄຣິສຕຽນນັ້ນເອງ, ເຊິ່ງເປັນຄຣິສຕະສາສະໜາ, ເຊິ່ງເປັນການເປີດເຜີຍມາຈາກພະເຈົ້າ, ໃຫ້ມະນຸດຮູ້ຈັກກັບພະເຈົ້າອົງແທ້ຈິງ, ເປັນພະເຈົ້າຜູ້ຊົງຍິ່ງໃຫຍ່ ແລະ ນຳພາມະນຸດມາເຖິງຄວາມລອດພົ້ນຜ່ານທາງອົງພະເຢຊູເຈົ້າ. ທ່ານຜູ້ຟັງ, ຂອບພະຄຸນພະເຈົ້າ. ເມື່ອກ່ອນຂ້າພະເຈົ້າເອງກໍບໍ່ໄດ້ເຊື່ອວາງໃຈໃນອົງພະເຢຊູເຈົ້າ. ຂ້າພະເຈົ້າກໍຂາບໄຫວ້ບູຊາທຸກສິ່ງທຸກຢ່າງ, ເຮັດຫຍັງກໍຂາບໄຫວ້ບູຊາ, ຊີວິດກໍແລ້ວແຕ່ໂຊກຊະຕາລາສີ, ແລ້ວແຕ່ບຸນວາສະໜາ, ກໍບໍ່ມີຄວາມໝັ້ນໃຈວ່າຕົນເອງນັ້ນຈະໄດ້ໄປສະຫວັນຫຼືບໍ່. ເຮັດຜິດກໍມີຄວາມຢ້ານກົວຕົກນະລົກບຶງໄຟ, ຊີວິດເລີຍບໍ່ມີຄວາມສຸກ, ບໍ່ມີຄວາມໝັ້ນໃຈ. ແຕ່ວ່າເມື່ອມາເຊື່ອວາງໃຈໃນອົງພະເຢຊູເຈົ້າແລ້ວ, ພະເຈົ້າກໍຊົງໃຫ້ຄຳໝັ້ນສັນຍາວ່າພວກເຮົານັ້ນເປັນລູກຂອງພະເຈົ້າ. ພະເຈົ້າກໍຊົງອະໄພຄວາມຜິດບາບໃຫ້ກັບພວກເຮົາ, ໃຫ້ພວກເຮົາເປັນຄົນຊອບທຳ, ແລ້ວກໍມີຄວາມໝັ້ນໃຈວ່າຊື່ຂອງພວກເຮົານັ້ນຈົດໄວ້ໃນໜັງສືປຶ້ມທະບຽນແຫ່ງຊີວິດຢູ່ເທິງສະຫວັນແລ້ວ. ພວກເຮົາບໍ່ໄດ້ຕົກນະລົກບຶງໄຟ, ພວກເຮົາໄດ້ເຂົ້າໃນແຜ່ນດິນສະຫວັນໂດຍພະສັນຍາຂອງພະເຈົ້າ. ນີ້ກໍຄືເຮັດໃຫ້ຂ້າພະເຈົ້າມີຄວາມຫວັງ ແລ້ວກໍມີຄວາມປີຕິຍິນດີ, ມີຊີວິດທີ່ດຳເນີນໃນຊີວິດໃນໂລກນີ້ດ້ວຍຄວາມຮັກຂອງພະເຈົ້າ, ດ້ວຍຈິດໃຈທີ່ຂອບພະຄຸນ, ທ່ານຜູ້ຟັງ, ຂອບພະຄຸນພະເຈົ້າ. ດັ່ງນັ້ນ ທ່ານຜູ້ຟັງທີ່ເຄົາລົບ, ໃຫ້ທ່ານຜູ້ຟັງພິຈາລະນາທີ່ຈະເຊື່ອວາງໃຈໃນອົງພະເຢຊູເຈົ້າ. ພະເຈົ້າຊົງປາດຖະໜາໃຫ້ພວກເຮົານັ້ນມີຄວາມສຸກໃນການດຳເນີນຊີວິດ. ພະເຈົ້າຊົງປາດຖະໜາໃຫ້ພວກເຮົານັ້ນບໍ່ໄດ້ມີຄວາມກັງວົນ, ບໍ່ໄດ້ມີຄວາມອຸກອັ່ງໃຈໃນການຕ້ອງຖືສິນ, ຕ້ອງຮັກສາຊີວິດ ຫຼືວ່າເຮັດບຸນເຮັດກຸສົນ. ຫຼືວ່າຕ້ອງດຳເນີນຊີວິດຢ່າງເຂັ້ມງວດ, ບໍ່ແມ່ນແນວນັ້ນ, ແຕ່ພະເຈົ້າຢາກໃຫ້ພວກເຮົາໄດ້ຮັບການປົດປ່ອຍຈາກຄວາມຈຳກັດຂອງຄວາມບາບ, ຄວາມຈຳກັດຂອງຫຼັກຄຳສອນຂອງສາສະໜາຕ່າງໆ ຫຼືວ່າສິນລະທຳຕ່າງໆ. ພະເຈົ້າຢາກຊ່ອຍພວກເຮົາໃຫ້ໄດ້ມີອິດສະຫຼະໃນຄວາມຮັກຂອງພະເຈົ້າຢ່າງແທ້ຈິງ, ກໍຄືວ່າໄດ້ເປັນຄົນໃໝ່, ມີຈິດໃຈໃໝ່, ມີຊີວິດໃໝ່ ແລ້ວກໍໄດ້ຮັບພະພອນໃໝ່ໆຈາກການຈັດຕຽມທີ່ມາຈາກພະອົງ, ທ່ານຜູ້ຟັງ. ເມື່ອທ່ານຜູ້ຟັງໄດ້ຮູ້ຈັກກັບພະເຢຊູເຈົ້າ, ທ່ານຜູ້ຟັງຈະຮູ້ວ່າພະອົງຊົງເປັນພະເຈົ້າອົງແທ້ຈິງ ແລະ ມີລິດອຳນາດໃນການຊ່ອຍເຫຼືອພວກເຮົາ, ໃນການປ່ຽນແປງຊີວິດຂອງພວກເຮົາ ແລະ ໃຫ້ພວກເຮົານັ້ນມີຄວາມສຸກ, ຄວາມເບີກບານມ່ວນຊື່ນຢ່າງແທ້ຈິງ. ຂອບພະຄຸນພະເຈົ້າ. ລາຍການຂອງພວກເຮົາດຳເນີນຮອດນີ້ກໍສິ້ນສຸດພຽງເທົ່ານີ້. ຂ້າພະເຈົ້າ ພອນປະເສີດ ຜູ້ດຳເນີນລາຍການ ຂໍກ່າວຄຳວ່າ ຂໍພະເຈົ້າອວຍພອນທ່ານຜູ້ຟັງທຸກທ່ານ. ພົບກັນໃໝ່ໃນມື້ຕໍ່ໄປ. ສະບາຍດີ. ເພາະພະເຈົ້າຈະເປັນພະລັງ ເປັນແສງນຳທາງໃຫ້ເຮົາສູ້ຕໍ່ໄປ. ມີຫຼາຍຄັ້ງທີ່ຊີວິດເຮົາປະເຊີນເລື່ອງລາວຮ້າຍໆ ໂລກກຳລັງສັບສົນວຸ່ນວາຍ ມັນບໍ່ມີອີ່ຫຍັງແນ່ນອນ ແຕ່ຊີວິດຂອງເຮົານັ້ນກໍຍັງຄົງມີຄວາມຫວັງ ເພາະພະເຈົ້າຈະເປັນພະລັງ ເປັນແສງນຳທາງໃຫ້ເຮົາສູ້ຕໍ່ໄປ. ບໍ່ວ່າຈະພົບຈະເຈີເລື່ອງໃດ ບອກຕົວເອງໄວ້ວ່າບໍ່ເປັນຫຍັງ ເຮົາຈະສູ້ດ້ວຍກຳລັງຈາກອົງພະຄຣິດ. ພະອົງຊົງເປັນພະເຈົ້າທີ່ຂ້ານັ້ນໄວ້ວາງໃຈ ຂ້າບໍ່ຢ້ານກົວເລື່ອງໃດ ມີພະອົງເປັນທີ່ລີ້ໄພ ພະອົງປົກຄຸມຂ້າໄວ້ ໃຫ້ຂ້ານັ້ນພົ້ນໂພຍໄພ ໃຫ້ພົ້ນຈາກສິ່ງຊົ່ວຮ້າຍ ອັນຕະລາຍໃດໆກໍຕາມ ຈະບໍ່ມີທາງເຂົ້າມາເຮັດໃຫ້ຂ້າລົ້ມລົງ ເພາະຂ້າມີພະອົງທີ່ຢືນຢູ່ຄຽງຂ້າງຂ້າ ຂ້າຈະໄວ້ວາງໃຈພະອົງ. ບໍ່ວ່າຈະພົບຈະເຈີເລື່ອງໃດ ບອກຕົວເອງໄວ້ວ່າບໍ່ເປັນຫຍັງ ເຮົາຈະສູ້ດ້ວຍກຳລັງຈາກອົງພະຄຣິດ. ພະອົງຊົງເປັນພະເຈົ້າທີ່ຂ້ານັ້ນໄວ້ວາງໃຈ ຂ້າບໍ່ຢ້ານກົວເລື່ອງໃດ ມີພະອົງເປັນທີ່ລີ້ໄພ ພະອົງປົກຄຸມຂ້າໄວ້ ໃຫ້ຂ້ານັ້ນພົ້ນໂພຍໄພ ໃຫ້ພົ້ນຈາກສິ່ງຊົ່ວຮ້າຍ ອັນຕະລາຍໃດໆກໍຕາມ ຈະບໍ່ມີທາງເຂົ້າມາເຮັດໃຫ້ຂ້າລົ້ມລົງ ເພາະຂ້າມີພະອົງທີ່ຢືນຢູ່ຄຽງຂ້າງຂ້າ. ພະອົງຊົງເປັນພະເຈົ້າທີ່ຂ້ານັ້ນໄວ້ວາງໃຈ ຂ້າບໍ່ຢ້ານກົວເລື່ອງໃດ ມີພະອົງເປັນທີ່ລີ້ໄພ ພະອົງປົກຄຸມຂ້າໄວ້ ໃຫ້ຂ້ານັ້ນພົ້ນໂພຍໄພ ໃຫ້ພົ້ນຈາກສິ່ງຊົ່ວຮ້າຍ ອັນຕະລາຍໃດໆກໍຕາມ ຈະບໍ່ມີທາງເຂົ້າມາເຮັດໃຫ້ຂ້າລົ້ມລົງ ເພາະຂ້າມີພະອົງທີ່ຢືນຢູ່ຄຽງຂ້າງຂ້າ ຂ້າຈະໄວ້ວາງໃຈພະອົງ ເພາະຂ້າມີພະອົງ ຂ້າຈະບໍ່ຢ້ານອັນໃດ ຂ້າຈະໄວ້ວາງໃຈພະ